ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ເປັນຈັ່ງໃດພີ່ໆ FC ພາກັນຮັບຊົມຢູ່ໃສ ຢູ່ລາວຢູ່ໄທ ກໍສາມາດຄອມເມັນໃຕ້ຄລິບວິດີໂອນີ້ໄດ້ເດີ. ສ່ວນວັນນີ້ເນາະ ສາວເກັດແກ້ວກໍມີເລື່ອງລາວມາຈາກຝັ່ງໄທອີກເຊັ່ນເກົ່າເຊັ່ນເຄີຍ ນັ້ນກໍເປັນເລື່ອງລາວໜ້າຮັກໜ້າຮັກເນາະ ຄົນ ຫຼືວ່າເປັນທີ່ຮືຮາຂອງຊາວຕ່າງຊາດທຸກຄົນ ນັ້ນກໍເປັນການຂາຍກ້ວຍປີ້ງນັ້ນເອງທຸກຄົນ ທີ່ວ່າຊາວຕ່າງຊາດ ຊາວຈີນເນາະທຸກຄົນ ຊາວຝຣັ່ງເນາະທຸກຄົນ ທີ່ວ່າໄດ້ໄປຊິມໄປລອງແລ້ວ ຄືແບບຕິດໃຈເລີຍກໍວ່າໄດ້ເນາະທຸກຄົນ. ເພາະວ່າຫຼາຍໆຄົນກໍອາດຈະມາຊິມທີແລກ ແຕ່ພໍຊິມແລ້ວທຸກຄົນ ຮູ້ສຶກເປັນການຄຸ້ນເຄີຍທີ່ວ່າມາປະເທດໄທຕ້ອງໄດ້ກິນກ້ວຍປີ້ງນັ້ນເອງທຸກຄົນເນາະ. ດຽວເຮົາໄປເບິ່ງຄລິບວິດີໂອໄປພ້ອມໆກັບສາວເກັດແກ້ວເລີຍ ໄປກັນເລີຍ. ຈາກແຄ່ລອງຊິມ ຈາກແຄ່ລອງກິນປີ້ງກ້ວຍໄທ ທຳໃຫ້ຊາວຈີນຕ້ອງຕິດໃຈ ແລະກະຫຼົງຮັກເມນູນີ້ນັ້ນເອງທຸກຄົນ. ກ້ວຍປີ້ງມັນຫວານເນາະທຸກຄົນ ແລະກະເປັນສິ່ງທີ່ທຳມະຊາດເນາະທຸກຄົນ ແລະກະຫຼາຍໆຄົນກໍອາດຈະເຄີຍກິນແຕ່ເລັກແຕ່ນ້ອຍເນາະທຸກຄົນ. ທຸກຄົນຮູ້ບໍ່ ກ້ວຍປີ້ງທີ່ FC ຫຼາຍຄົນກຳລັງເບິ່ງຄລິບນີ້ ກ້ວຍທຸບ ກ້ວຍປີ້ງເນາະ ເພິ່ນມີການໃສ່ນ້ຳຊອດ ນ້ຳຈິ້ມ ເປັນສູດຂອງເມືອງໄທເຂົ້າໄປແບບນີ້ທຸກຄົນ. ມາເບິ່ງຊາວຈີນທຸກຄົນ ຂໍຊິມກ້ວຍປີ້ງນັ້ນເອງທຸກຄົນ ທີ່ຢູ່ຕາມຂ້າງທາງ ບໍ່ໄດ້ລໍຊ້າ ເຂົ້າມາລອງ ເຂົ້າມາຂໍຊິມກ່ອນ ແຕ່ປາກົດວ່າຈາກການຂໍຊິມຂໍລອງ ຕິດໃຈຮອດທຸກມື້ນີ້ເລີຍເນາະທຸກຄົນເນາະ. ກ້ວຍປີ້ງ ແລ້ວກະປີ້ງ ແລ້ວກໍເອົາມາທຸບໆໆແບບນີ້ ແລ້ວແຕ່ສູດ ແລ້ວແຕ່ຄົນຈະມີການດັດແປງເນາະທຸກຄົນ ແຕ່ວ່າຈັ່ງໃດກໍຄືກ້ວຍປີ້ງນັ້ນເອງເນາະທຸກຄົນ. ທຸກສູດທຸກຄົນ ມາລອງກັນເບິ່ງວ່າເຂົາມາຣີແອັກຊັນຂອງສາວຈີນຈະເປັນຈັ່ງໃດເນາະທຸກຄົນ ແລ້ວກະມາໃສ່ນ້ຳຊອດອີ່ຫຍັງສັກຢ່າງເຂົ້າໄປ ຄືແບບແຊບແຮງ. ຈາກກ້ວຍປີ້ງທຳມະດາ ຕອນນີ້ກໍຄືໂກອິນເຕີໄປເຖິງປະເທດຈີນກັນແລ້ວເນາະພີ່ນ້ອງ. ຄືແບບຄົນຈີນມາທຸກຄົນ ປະເທດໄທຕ້ອງໄດ້ກິນກ້ວຍປີ້ງ ມາລອງຊິມທຸກໆຄົນເລີຍເນາະ. ທີ່ຫຼາຍຄົນຄຸ້ນເຄີຍກັບກ້ວຍປີ້ງປະເທດໄທ ເພິ່ນມີສູດເນາະທຸກຄົນເນາະ. ແຕ່ສຳລັບຊາວຈີນເຂົາຢາກລອງແຮງ ແລ້ວກະກິນຫຼິ້ນ ແລ້ວກະຕິດໃຈກັນເລີຍ ແລ້ວກະມັນແຊບ ຈົນເຖິງຂັ້ນວ່າມາແຕ່ລະຄັ້ງຕ້ອງໄດ້ກິນກ້ວຍປີ້ງປະເທດໄທ. ບາງຮ້ານກໍປີ້ງໃນຄາເປືອກເລີຍທຸກຄົນ ບາງຮ້ານກໍເອົາເປືອກອອກເນາະທຸກຄົນ ປອກເປືອກແລ້ວກໍເອົາມາປີ້ງເນາະທຸກຄົນ ເອົາມາທຸບມາຕັດເນາະທຸກຄົນ ມາໃສ່ເໝືອນກັບເປັນນ້ຳຈິ້ມທີ່ເປັນນ້ຳກະທິປະມານນີ້ແຫຼະທຸກຄົນເນາະ ທີ່ວ່າສາວເກັດແກ້ວເບິ່ງ ແລ້ວກໍໃສ່ມະພ້າວອ່ອນ ບາງສູດກໍຈະໃສ່ນ້ຳໃບເຕີຍເນາະ ສີຂຽວໆ ຂ້ຽວນ້ຳໃບເຕີຍອອກມານັ້ນເອງເນາະທຸກຄົນເນາະ. ແນ່ທຸກຄົນ ກ້ວຍປີ້ງຂາຍຢູ່ປະເທດໄທ ບໍ່ໄດ້ປີ້ງແບບຮ້ານເລັກໆ ທຸກຄົນ ເຂົາແບບເປັນແບຣນ ເປັນອີ່ຫຍັງ ເປັນຮ້ານທີ່ມີໂລໂກ້ ເປັນຮ້ານທີ່ໃຫຍ່ເນາະທຸກຄົນເນາະ. ໜ້າຈະເໝືອນແບບນ້ຳຈິ້ມ ນ້ຳອ້ອຍບໍທຸກຄົນ ແບບນ້ຳກະທິຫັ້ນນະທຸກຄົນເນາະ. ຮ້ານຂາຍແຄມທາງນີ້ເລີຍ. ນອກຈາກນັ້ນກໍບໍ່ມີແຕ່ຊາວຈີນ ຄົນຈີນ ຍັງມີຊາວຕ່າງຊາດ ເປັນຝຣັ່ງທີ່ວ່າເຂົາເຫັນແລ້ວກໍອົດໃຈບໍ່ໄຫວ ຕ້ອງໄດ້ມາລອງຊິມເນາະ. ແນ່ ໜຸ່ມຝຣັ່ງຄົນນີ້ເພິ່ນກໍມາຣີແອັກຊັນເນາະທຸກຄົນເນາະ ມາຣີວິວການຊິມເນາະທຸກຄົນ ຫຼືວ່າການກິນກ້ວຍປີ້ງນັ້ນເອງ ຊິມແບບພຽວໆກ່ອນນັ້ນເອງເນາະ. ຂະໜາດພຽວໆ ມັນກໍຮູ້ສຶກແບບຕ່າງຈາກກ້ວຍທີ່ເຂົາເຄີຍກິນຢູ່ແລ້ວເນາະ. ສຳລັບຝຣັ່ງເຂົາຈະກິນແຕ່ກ້ວຍສຸກ ແຕ່ພໍມາເອົານ້ຳຈິ້ມມາຈິ້ມໃສ່ ຈິ້ມນ້ຳຊອດເນາະທຸກຄົນ ຊອດກະທິແບບນີ້ຫັ້ນນະທຸກຄົນ ກໍມັນໆ ຫອມໆ ແບບນີ້. ໂອ້ ແບບວ້າວເລີຍນະທຸກຄົນ ຄືຮູ້ສຶກວ່າແບບມັນແຊບຫຼາຍຫັ້ນນະທຸກຄົນ. ຈາກທີ່ວ່າບໍ່ເຄີຍກິນມາກ່ອນ ກໍໄດ້ກິນທຸກຄົນ ບັດນີ້ກໍຕິດໃຈໄປເລີຍ. ນີ້ໜຸ່ມຝຣັ່ງເນາະທຸກຄົນ. ຫຼັງຈາກທີ່ວ່າຊິມຄຳແລກ ຄຳຕໍ່ໄປກໍ ໂອ້ໂຫ ຄຳໃຫຍ່ໆ ທັງນັ້ນເນາະທຸກຄົນເນາະ. ນີ້ກ້ວຍປີ້ງ ປີ້ງແລ້ວກໍມາໜີບມາທຸບແບບນີ້ເລີຍທຸກຄົນ ໃສ່ກະທິຂຸ້ນໆ ຫວານໆ ມັນໆ ເນາະທຸກຄົນ ແລ້ວກໍມາຕັດໃສ່ກ່ອງເປັນແບບນີ້ທຸກຄົນ ຄືແບບໜ້າກິນແຮງເນາະທຸກຄົນເນາະ. ນີ້ໃສ່ມະພ້າວອ່ອນເນາະທຸກຄົນ ມະພ້າວອ່ອນ ມະພ້າວຂົ້ວເນາະທຸກຄົນເນາະ. ນີ້ກໍມາໃສ່ນ້ຳໃບເຕີຍເນາະທຸກຄົນເນາະ ຊອດກະທິໃບເຕີຍນັ້ນເອງເນາະທຸກຄົນເນາະ. ໂອ້ໂຫ ໜ້າກິນແຮງເນາະທຸກຄົນ ຊອດຂຸ້ນໆ ລາດເຂົ້າໄປ ໂຮຍງາຂົ້ວອີກພີ່ນ້ອງ. ໂອ້ ເປັນອີ່ຫຍັງທີ່ວ່າແຊບທີ່ສຸດເລີຍເນາະທຸກຄົນເນາະ ເຫັນແລ້ວກໍນ້ຳລາຍໄຫຼທຸກຄົນ ຢາກກິນເນາະ. ໂອ້ ແນ່ທຸກຄົນ ຝຣັ່ງຄົນນີ້ກໍມາຊິມອີກແລ້ວທຸກຄົນ ມາຊິມ ຊື້ມາແລ້ວກໍມາລອງຊິມ. ອຸ້ຍ ນ້ຳຈິ້ມແບບເຍິ້ມໆ ແບບນີ້ ໂອ້ໂຫ ທຸກຄົນ ປາດ ໜ້າຈະເອົາມາຂາຍຢູ່ທີ່ຝັ່ງລາວເຮົາເນາະທຸກຄົນເນາະ. ຄືເຫັນແລ້ວກໍຮູ້ສຶກຢາກທຸກຄົນ ຢູ່ຝັ່ງລາວເຮົາຍັງບໍ່ມີແບບນີ້ທຸກຄົນ ມີແຕ່ປີ້ງໃສ່ກົ້ວ ໃສ່ເປືອກຢູ່ນະທຸກຄົນ ບໍ່ມີແບບນີ້ວ່າໃສ່ນ້ຳຈອກນ້ຳຈິ້ມນະທຸກຄົນ. ປາດ ເປັນຕາແຊບເນາະ ປີ້ງກ້ວຍແບບບ້ານໆ ແຕ່ວ່າໂຄດອະລ່ອຍທີ່ສຸດເນາະ ຂາຍຕາມແຄມເນາະທຸກຄົນ. ໂອ້ໂຫ ຄຳແລກກໍໂອ້ໂຫແລ້ວ ຄຳທີສອງ ຄຳທີສາມເຂົ້າມາ ເຈົ້າ ແນ່ ນີ້ກໍເປັນນີ້ທຸກຄົນ ຄືແບບສຽບເຂົ້າໄປກັບເຫຼັກແບບນີ້ ສຽບກັບໄມ້ເປັນເຫຼັກຍາວໆ ແບບນີ້ກັບປີ້ງເນາະທຸກຄົນ ເທື່ອລະຫຼາຍໂລນະທຸກຄົນ. ປາດ ໃຊ້ໄຟແບບອ່ອນໆ ຄ່ອຍປີ້ງ ພິກໄປພິກມາເນາະທຸກຄົນ ແລ້ວກໍມາຕັດມາທຸບໃສ່ກະທິ ລາດກະທິ. ໂອ້ໂຫ ແລ້ວກໍງາຂົ້ວທຸກຄົນ ໂອ້ໂຫ ເຍິ້ມໆ ເລີຍ ເວົ້າມາ ຫຼືວ່າເຫັນນີ້ແຫຼະທຸກຄົນ ນ້ຳລາຍໄຫຼແຮງ. ໂອ້ ເປັນຕາແຊບ ເປັນຕາກິນອີ່ຫຼີເນາະພີ່ນ້ອງ. ໂອ້ໂຫ ຈາກນັ້ນກໍຍັງມີຂະໜົມເນາະທຸກຄົນ ຂະໜົມເບື້ອງ ເປັນຈັ່ງໃດ ຂະໜົມເບື້ອງ ເຂົາມາເຈີເນາະທຸກຄົນ. ນີ້ສາວຈີນເພິ່ນມາເຈີ ມາແບບຢາກລອງແຮງນະທຸກຄົນເນາະ. ເຫັນແລ້ວພໍຢາກລອງຫັ້ນນະທຸກຄົນ ຢາກຊິມຂະໜົມເບື້ອງເນາະທຸກຄົນ. ນີ້ນວນໆ ແບບນີ້ ແລ້ວກະກັດມີໄສ້ຢູ່ທາງໃນ ເຂົາເອີ້ນວ່າໄສ້ ມີຫຼາຍສິ່ງຫຼາຍໄສ້ ໝາກພ້າວບໍທຸກຄົນ ກັດກິນບໍ່ຢຸດບໍ່ເຊົາກັນເລີຍກັນເນາະ. ເຂົາແບບມາທ່ຽວເມືອງໄທເນາະທຸກຄົນ ຫຼືວ່າໄປທ່ຽວເມືອງຈີນ ໄປທ່ຽວສະຖານທີ່ຕ່າງໆ ເລື່ອງຂອງອາຫານເນາະທຸກຄົນ ອາຫານໂດຍເປັນຫຼັກເນາະ ຊາວຕ່າງຊາດເນາະ ທີ່ຈະມັກກິນເນາະ. ສາວຈີນເຂົາລອງຂະໜົມ ໂອ້ໂຫ ມາອີກຕື່ມຈຸດໜຶ່ງເນາະທຸກຄົນ ຊາວຕ່າງຊາດຄົນນີ້ເນາະທຸກຄົນ ທີ່ເຫັນແລ້ວອົດບໍ່ໄຫວກັບກ້ວຍປີ້ງຂ້າງທາງເນາະ ແວະຊິມ ເວລາໃສ່ແຈ່ວໃສ່ຈອກແບບນີ້ ໂອ້ໂຫ ຄືແບບຈອກກະດາດແບບນີ້ເນາະທຸກຄົນ ຄືວ່າໜ້າກິນເລີຍທຸກຄົນ. ແລ້ວກໍໃສ່ໝາກພ້າວອ່ອນ ມີດອກໄມ້ໜ້ອຍໜຶ່ງຊີ້ນະທຸກຄົນ. ນີ້ກໍຄືແບບ ນີ້ທຸກຄົນ ເຂົາຂາຍຂ້າງທາງແບບນີ້ ແລ້ວກໍລາດເປັນ ຕັດພໍດີຄຳ ພໍດີຄຳທຸກຄົນ. ປາ ເປັນອີ່ຫຍັງທີ່ວ່າກິນແລ້ວຮູ້ສຶກເນາະທຸກຄົນນະ. ຢູ່ບ້ານສາວເກັດແກ້ວກໍມີຢູ່ກ້ວຍປີ້ງເນາະທຸກຄົນ ແຕ່ວ່າເປັນຄົນລະສູດກັບສາວເກັດແກ້ວວ່ານັ້ນນະ ມີການໃສ່ກະທິທຳມະດາທົ່ວໄປ ບໍ່ໄດ້ໃສ່ເນາະທຸກຄົນ ສ່ວນຫຼາຍໃສ່ໝາກພ້າວອ່ອນເນາະທຸກຄົນ ແຕ່ວ່າບໍ່ມີສູດອີ່ຫຍັງເນາະທຸກຄົນເນາະ. ນ້ຳຈິ້ມໃບເຕີຍ ແລ້ວນ້ຳຊອດແບບນີ້ຍັງບໍ່ເຄີຍເຫັນເນາະທຸກຄົນເນາະ. ຢູ່ບ້ານສາວເກັດແກ້ວກໍມີແຕ່ປີ້ງທັງເປືອກ ແລ້ວກໍມີໝາກພ້າວໃສ່ໆ ທາງໃນເທົ່ານັ້ນເອງເນາະທຸກຄົນ ຕາມທີ່ວ່າສາວເກັດແກ້ວເຄີຍກິນມານີ້ທຸກຄົນ. ຄົນນີ້ເນາະ ເຂົາກໍກິນແບບ ແຟນກໍບອກວ່າກິນແບບນົມຝຣັ່ງ ຄົນນີ້ໜ້າຈະແບບໄດ້ແຟນເປັນຄົນໄທແນ່ແຫຼະທຸກຄົນ. ອັນນີ້ແບບນັ່ງກິນຢູ່ໃນລົດ ກໍຖືວ່າຊື້ມາແລ້ວກໍບໍ່ທັນໄດ້ກັບ ຍັງບໍ່ເຖິງບ້ານ ກໍນັ່ງກິນຢູ່ໃນລົດຈົນໝົດນັ້ນເອງເນາະທຸກຄົນ. ຄືແບບນັ່ງກິນຢ່າງແຊບຢ່າງອະລ່ອຍຫັ້ນນະທຸກຄົນເນາະ. ນ້ຳກະທິທີ່ວ່າເຫຼືອຈາກກ້ານກ້ວຍເມື່ອກີ້ນີ້ທຸກຄົນ ຕ້ອງໄດ້ສົດໝົດຄາຖົງຢາງເນາະທຸກຄົນເນາະ. ຄືແບບຄວາມອະລ່ອຍຂອງກ້ວຍປີ້ງແບບໄທໆນັ້ນເອງທຸກຄົນ ຈິດໃຈທຸກຄົນຕ້ອງໄດ້ຍົກເບິດເລີຍເນາະທຸກຄົນ ບໍ່ໃຫ້ເຫຼືອ. ໂອ້ໂຫ ສຸດຍອດແຮງທຸກຄົນ ເບິ່ງແລ້ວກໍຢາກໄປນຳເນາະທຸກຄົນ. ຄວາມອະລ່ອຍ ຄວາມແຊບນີ້ ແຊບມາກ ແຊບມາກເນາະທຸກຄົນ. ນີ້ຄຸນແມ່ຂ້າງທາງ ຫຼືວ່າຄຸນຍາຍເນາະທຸກຄົນ ຂ້າງທາງກໍຂາຍເນາະທຸກຄົນ. ກໍມີຊາວຕ່າງຊາດລອງຊິມລອງເບິ່ງນັ້ນເອງ ຂາຍແບບລໍ້ລົດເຂັນເນາະທຸກຄົນ ຂາຍປີ້ງ ແລ້ວກໍຊາວຝຣັ່ງເນາະທຸກຄົນ ທີ່ວ່າຄ້າຍໆແບບຊາວຄົນນີ້ເດີນຜ່ານເນາະທີແລກເນາະ ປາກົດວ່າຖືກກິ່ນຫອມ ຫອມກໍບໍ່ຮູ້ວ່າຊິຫອມຫຍັງທຸກຄົນ ທີ່ຈິງກໍຫອມກ້ວຍປີ້ງ ແລ້ວກໍປີ້ງມັນ ປີ້ງມັນ ໂອ້ໂຫ ເຍິ້ມໆ ເປັນຕາແຊບແຮງເນາະທຸກຄົນເນາະ. ນີ້ທຸກຄົນ ນີ້ກໍເປັນການປີ້ງເນາະທຸກຄົນ ທີ່ວ່າໃຊ້ເຕົາເລີຍແຫຼະລຸ້ນນີ້ເນາະທຸກຄົນເນາະ. ແລ້ວກະ ສຽບເປັນລູກຊີ້ນຫັ້ນນະທຸກຄົນ ແຕ່ວ່າເປັນກ້ວຍເນາະທຸກຄົນ ແລ້ວກໍຕັດເປັນຄຳເປັນຄຳເນາະທຸກຄົນເນາະ ຕັດເປັນກະດາດເນາະທຸກຄົນ ໂລຍໝາກພ້າວຂູດ ຫຼືວ່າໝາກພ້າວອ່ອນ ຫອມໆ ແບບນີ້ນະທຸກຄົນ. ປິດທ້າຍດ້ວຍນ້ຳຊອດລາດ ກະທິລາດເນາະທຸກຄົນ ແລ້ວກໍ ໂອ້ ຕົບແຕ່ງດ້ວຍດອກໄມ້ງົດງາມແຮງເນາະທຸກຄົນ. ເຫັນແລ້ວກໍຄືສາວເກັດແກ້ວນີ້ນ້ຳລາຍໄຫຼແລ້ວທຸກຄົນເນາະ ເຫັນແລ້ວກໍຮູ້ສຶກຢາກກິນຢາກລອງເນາະ. ນີ້ແຫຼະຄືເລື່ອງຂອງກ້ວຍປີ້ງແບບໄທໆ ກ້ວຍປີ້ງຕາມຂ້າງທາງທີ່ຫຼາຍຄົນຄຸ້ນເຄີຍ ແຕ່ສຳລັບຊາວຈີນເນາະ ຄົນທີ່ເຂົາໄດ້ມາຊິມມາລອງມາກິນແຊບຕິດໃຈ ລວມເຖິງຊາວຕ່າງຊາດຫຼາຍຄົນນີ້ກໍເປັນອີກຕື່ມເນາະທຸກຄົນ ກັບອາຫານທີ່ແບບຫຼາຍຄົນ ເປັນທີ່ໜ້າສົນໃຈຂອງຊາວຕ່າງຊາດ ໂດ່ງດັງໄປໄກມາກທຸກຄົນນະ ເນາະທຸກຄົນ. ນີ້ຄືສິ່ງດີໆທີ່ເກີດຂຶ້ນກັບປະເທດໄທເນາະທຸກຄົນ. ແລ້ວກະແບບ ຢ່າງເຊັ່ນເນາະທຸກຄົນ ສາວເກັດແກ້ວເຫັນແບບນີ້ຮູ້ສຶກຢາກເນາະທຸກຄົນ ແບບຕັດກ້ວຍມາເປັນຄຳເປັນຄຳ ແລ້ວເຍີ້ມໆ ກ້ອຍນ້ຳຈິ້ມຫັ້ນນະທຸກຄົນ ນ້ຳກະທິຫັ້ນນະ ປາດ ຄືຊິແຊບຄັກແຮງເນາະທຸກຄົນເນາະ. ເວົ້າມາແລ້ວກໍຄຶດຢາກແລ້ວເນາະທຸກຄົນ ພີ່ໆ FC ໂອ້ ນ້ຳລາຍໄຫຼບໍ່ຢຸດແນ່ໆຕອນນີ້ເນາະ. ເອົາລະເນາະ ນີ້ກໍເປັນເລື່ອງລາວດີໆຂອງຈາກຝັ່ງໄທນັ້ນເອງເນາະທຸກຄົນ. ພີ່ໆ FC ມີຄລິບວິດີໂອຫຍັງຢາກໃຫ້ສາວເກັດແກ້ວມາຣີແອັກຊັນ ກໍສາມາດໃຕ້ຄອມເມັນໄດ້ເດີເນາະທຸກຄົນ. ສຳລັບຄລິບນີ້ຈະໄດ້ຂໍຕົວລາໄປກ່ອນ ແລ້ວກໍຝາກເຊັ່ນເກົ່າເຊັ່ນເຄີຍເນາະ ກົດໄລ ກົດແຊ ກົດຕິດຕາມຄລິບວິດີໂອນີ້ດ້ວຍ.